ແຕ່ລະມື້ເຂົາກໍຢາຍໃຫ້ບໍ່? ເຈົ້າ ມັນ ເອົາລີເຮັດແຕ່ຢູ່ໃນວ່າແລ້ວໝົດ. ສາວລີນີ້ຮັກເດ້ພີ່ນ້ອງເອີຍເນາະ. ລາວເອົາໂຫຍມາອັນປະໄວ້ໃຫ້ແຕ່ລະເຮືອນ ຂ້ອຍບອກວ່າໃຫ້ເອົາອັນນັ້ນນະ. ຢ່າ ພໍ່ ເອີ້ນອີຄູນ ເອີ້ນອັນມາ ມາຊິປັນເງິນກັນ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຕໍ່ຈາກຄລິບ EP ທີ່ແລ້ວເນາະ ທີ່ວ່າເຮົາໄດ້ລົງໄປຫາຕາກຫຍ້າຢູ່ຮາວຕາກຂອງພວກເຮົາເປັນທີ່ຮຽບຮ້ອຍ ແລ້ວກໍຈະໄດ້ໄປຖອນເງິນເນາະ ຖອນເງິນມາໃຫ້ເຂົາເຈົ້າ ຄ່າເປຢາ ຄ່າເອົາຢາມາແຫຼະພີ່ນ້ອງເອີຍ ເພື່ອສ້າງລາຍໄດ້ ເພື່ອຫາທາງອອກໃຫ້ເຂົາເຈົ້າມີເງິນໄປຊື້ເຂົ້າ ບໍ່ແມ່ນຊື້ເຂົ້າຊື້ນ້ຳເນາະ ຊື້ຂອງຢູ່ຂອງກິນ ຊື້ຫວານ ຊື້ຢາເຂົາເຈົ້າຫັ້ນແຫຼະພີ່ນ້ອງເອີຍເນາະ ຊື້ຂອງຢູ່ຂອງກິນ ຊື້ເຂົ້າໜົມນົມຫວານ ສ່ວນເຂົ້ານັ້ນກໍແມ່ນບ່າວບຸນນຳເປັນຜູ້ເບິ່ງແຍງຕໍ່ຫັ້ນແຫຼະພີ່ນ້ອງເອີຍ. ແຕ່ກໍຍັງດີຫັ້ນແຫຼະ ທີ່ວ່າເຂົາກໍຍັງຊ່ວຍເສີມສ້າງລາຍໄດ້ໃນການຫາສະໝຸນໄພມາເນາະ ກໍວ່າກັນແນວນັ້ນແຫຼະພີ່ນ້ອງເອີຍ. ໄຂຕູ້ກ່ອນ ໂອ້ ໄມ້ນີ້ກໍຫັກແລ້ວເດ້ນີ້ ໄມ້ໂຄນກົກໃຫຍ່ຫັ້ນຫັກແລ້ວ. ນັ້ນແຫຼະພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວເຮົາກໍໄດ້ຖອນເງິນມາເປັນທີ່ຮຽບຮ້ອຍເນາະ ແລ້ວກໍຊື້ຂອງຢູ່ຂອງກິນເນາະ ໃຫ້ພີ່ນ້ອງພໍ່ຕ້ອງເຫຼືອງເຮົາແດ່ ຢູ່ທາງຫຼັງແຫຼະພີ່ນ້ອງເອີຍ ມີກະຫຼ່ຳປີ ມີຊີ້ນໝູ ຊີ້ນໝູລາດພີ່ນ້ອງເອີຍເນາະ ແລ້ວກໍຊື້ມະລຸຍຸຍະນີ້ ອັນນີ້ໄປໃຫ້ສາວນົກ ແລ້ວກໍບ່າວບຸນນຳພີ່ນ້ອງເອີຍ ຄອບຄົວໃຫຍ່ ກິນໄດ້ກໍໃຫ້ໄດ້ກິນນຳກັນພີ່ນ້ອງເອີຍ. ໄປ ເດີນທາງກັບກັນບາດນີ້ພີ່ນ້ອງເອີຍ ຮອດພຸ້ນແລ້ວເນາະ ໄປແຈກໄປຢາຍເຂົາເຈົ້າ. ໂອເຄທ່ານຜູ້ຊົມເນາະ ຖືວ່າມາຮອດບ້ານແລ້ວ ຊີ້ນໝູກໍຈະໄດ້ໄປຫາສົ່ງເຂົາເຈົ້າເນາະ ວ່າໃຫ້ເຂົາເຈົ້າຂຶ້ນມາເອົາເລີຍບໍ ເພາະວ່າມັນໜັກ ອັນກະຫຼ່ຳປີ ກະຫຼ່ຳນີ້ກໍຊື້ເປັນໝື່ນເລີຍພີ່ນ້ອງ ມັນຈັ່ງຖືກເນາະ 10,000 ກິໂລນີ້ມັນ ເພິ່ນວ່າ 10,000 ມີ 12 ກິໂລບໍພີ່ນ້ອງເອີຍເນາະ 80,000 ກີບ ຫາຊື້ມາໃຫ້ເຂົາເຈົ້າແກງ ໃສ່ຊີ້ນໝູແດ່ ໜຶ້ງກັບແຈ່ວ ແກງກິນລ້າໆກໍໄດ້ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ ຊິໄດ້ຫາກຽມເບິ່ງເງິນເບິ່ງຄຳ ແລ້ວກໍຫາໄປປັນໄປຢາຍເຂົາເຈົ້າເນາະ. ໂອເຄພີ່ນ້ອງເອີຍ ອ້າຍຄູນໄປໃສລະ? ໂອ້ ອ້າຍຄູນເພິ່ນມາເບິ່ງບ່ອນຕາກຫຍ້າພີ່ນ້ອງເອີຍ ພໍຈະໄດ້ຈ່າຍເງິນເນາະ ເພາະວ່າບ່າວບຸນນຳໃຫ້ອັນ ໂທຫາສາວລີໃຫ້ອ້າຍຄູນຂຶ້ນມາເປເອົາເຄື່ອງຊ່ວຍເນາະ ນີ້ ເງິນຈຳນວນ 1 ລ້ານກີບພີ່ນ້ອງເອີຍ ໄປຢາຍເຂົາເຈົ້າເນາະ ເພາະອ້າຍຄູນນີ້ກໍຊິໃຫ້ປະມານໝ່ອງ 100,000 ແລ້ວ ເພາະລາວກໍແບກໄກ່ມາເດ້ພີ່ນ້ອງ ແຕ່ພຸ້ນມາ ໃຫ້ກຳລັງໃຈກັນໄປເນາະ ເພາະລາວບໍ່ໄດ້ຟັກນີ້. ຕອນນີ້ເຮົາກະ ຫຍ້າຂອງເຮົາກະຕາກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ນີ້ ໂອເຄແລ້ວເນາະ. ເທີ ອ້າຍຄູນເພິ່ນມາກວດເບິ່ງ ເປັນຈັ່ງໃດອ້າຍຄູນ? ນີ້ພີ່ນ້ອງເອີຍ ຕາກໝົດແລ້ວ. ເພາະວ່າບ່າວນຳເອົານ້ຳມາລ້າງພີ່ນ້ອງເອີຍເນາະ ນ້ຳມາລ້າງແລ້ວມັນ ກໍແລ້ວເອົາຂຶ້ນມາ ຂຶ້ນມາມັນກໍເປັນດຳໜ້ອຍໜຶ່ງພີ່ນ້ອງເອີຍ ດຽວມັນແຫ້ງມັນຈະຂຶ້ນອັນໂຕທີ່ວ່າແບບມັນງາມໆເນາະ ນີ້ ອັນແບບນີ້ກໍຖືວ່າແຫ້ງແລ້ວເນາະ ເລີ່ມແຫ້ງແລ້ວ. ອັນນີ້ເຂົາເອົາມາແຕ່ຕອນບ່າວນຳກັບບ່າວເຟືອງແບກມາພີ່ນ້ອງເອີຍ. ແຕກຕາກໃສ່ ຮະ ໄອ້ລ້າງແລ້ວລະ ລ້າງແລ້ວກໍຕາກແຫ້ງລະ. ໄປ ເຮົາໄປລົງໄປເອົາເງິນ ຢາຍເງິນກັນຢູ່ລຸ່ມພຸ້ນເນາະ. ອັນເຮົາຊິລົມເບິ່ງ ເຮົາຊິລົມເບິ່ງອ້າຍ. ອັນນີ້ຂອງອີກຄູນຕິ ອັນເປົາໜຶ່ງເດ້. ອັນນີ້ນະ ແມ່ນແລ້ວ ເອົາ ນ້ອງຈື່ແລ້ວ ຈື່ແລ້ວເນາະ ແມ່ນແລ້ວເນາະ. ອັນນີ້ກະບ່ອນໜຶ່ງ ອັນນີ້ກະບ່ອນໜຶ່ງ ແມ່ນໆໆ ສອງບ່ອນເນາະ. ອັນນີ້ແມ່ ອັນນີ້ແມ່ອີ ອັນນ່າ ແມ່ອີມິດ ແລ້ວກະອັນນີ້ບັກຄິງເນາະ. ແລ້ວນັ້ນບ່າວວາດ ຕໍ່ໄປນີ້ ແລ້ວກະອັນນີ້ອີມຸກ ອັນນີ້ອັນຂອງອີຈອມ. ເດ້ເບິ່ງຊະນີ້. ນີ້ ກວດເບິ່ງເດ້ພີ່ນ້ອງເອີຍເນາະ. ອັນນີ້ຂອງບ່າວວາດເນາະ. ອັນນີ້ບ່າວວາດ. ຄວາມສູງຈາກໜ້າດິນນີ້ພຽງແອວພີ່ນ້ອງເອີຍ ແມັດປາຍ ແມັດ 50 ພີ່ນ້ອງເອີຍ. ອີມຸກ. ມື້ແລງກໍຈະໄດ້ເອົາຜ້າມາປົກ ຢ້ານມັນຝົນຕົກພີ່ນ້ອງເອີຍ. ອັນນີ້ແລ້ວ ອັນນີ້ແລ້ວນ້ອງຟັກເອີຍ. ຟັກ. ໄປເຖາະ ໄປ ໄປເອົາເງິນໄປ ໄປ ໄປເອົາເງິນ ຊິເບິ່ງກ່ອນ. ເອີ ເບິ່ງກ່ອນ ໃຫ້ມັນສຸດ. ເອີ ມັນສຸດເລີຍ ອ່ະ ໄປ ເບິ່ງສຸດແລ້ວ ອາດຊິລົງເຟສໄປເລີຍ. ເອີ ນີ້ ອັນນີ້ຂອງເຮົາແມ່ນເບິດ. ນັ້ນພຸ້ນກໍແມ່ນ. ສອງຫຼັງຫັ້ນນີ້ແມ່ນ. ອັນນັ້ນກໍແມ່ນ ອັນນີ້ກໍແມ່ນ. ນີ້ນ້ອງກໍຟັກເອງ. ແລ້ວອັນນີ້ແລ້ວ ອັນນີ້ອີຕິກ. ເປັນສາວອີຕິກ ເປັນແມ່ໝ້າຍເນາະ. ແມ່ຮ້າງ. ເອີ ສາວແມ່ຮ້າງ. ແລ້ວອັນນີ້ ແລ້ວກໍອີຕິກຄືກັນ. ເປັນສ່ຽວດຽວກັນ. ແລ້ວອັນນີ້ ອັນນີ້ຄືກັນ ນີ້ ແລ້ວມັນດຽວນີ້ສຸດ. ແລ້ວອັນນີ້ຄົນໄທ ແລ້ວອັນນີ້ອີນົກ. ອັນນີ້ບ້ານໂນນ. ອັນນີ້ອີເອກ. ນີ້ອີວາດ ອັນນີ້ບຸນຫຼອດ. ເອີ ບຸນຫຼອດກໍເປັນ. ເອີ ໄປ ໄປ ໄປເອົາເງິນເນາະ ມັນໄປເລີຍ. ໄປ ເອີ ໄປ ໄປເລີຍນອນ. ເອີ ແທ້ຈິງແລ້ວ ມີແຕ່ພຽງແບກມາຊື່ໆ ພີ່ນ້ອງເອີຍ. ໂຄສະນາຊວນເຊື່ອສຸດຍອດເລີຍ. ບໍ່ໄດ້ຟັກຈັກບາດພີ່ນ້ອງເອີຍ ອາໄສແກ້ມໝູ່. ຈັກໜ້ອຍແລ້ວ ນ້ອງນອນທີ່ມື້ນີ້ ມື້ອື່ນແລ້ວ ນ້ອງໄປກົນອັນປາກາດ ຢາປາເກີດ. ເອີ ປາກາດປາເກີດ. ໂດຍ ໄປ ເຈັບຂີ້ ໂອ້ ເຈັບຂີ້ ແຕ່ເກີດແຕ່ເຈັບ. ເອີ ເຈັບຂີ້. ເຂົາເຈົ້າເກີດລູກຢູ່ໃນປ່າ ເຂົາເຈົ້າຕົ້ມຢານີ້ກິນພີ່ນ້ອງເອີຍ. ໄປນີ້ ໄປເອົາອັນນີ້ ນ້ອງໄປຫຍັງ? ນ້ອງໄປຫຍັງ? ນີ້ ມາແບກອັນນີ້ລົງໃຫ້ອ້າຍເດ້ ເພາະອ້າຍໄປຊື້ນີ້ ອ້າຍຊື້ນີ້ໃຫ້ຜູ້ນ້ອງຄົວກິນນີ້. ບ່າວບຸນນຳກໍຊິເອົາຈັກຫົວໜຶ່ງກ່ອນ ຫົວໜຶ່ງ ອັນນີ້ນະ. ໂອ້ຍ ແລ້ວອັນນີ້ເອົາໄວ້ໜຶ່ງ. ອ່ະ ນ້ອງຈັບນີ້ ອ້າຍຈັບອັນຊີ້ນໝູນີ້. ອ່ະ ອັນນີ້ບໍ່? ເອີ ເອົາລົງໝົດເລີຍ. ອັນນີ້ບໍ່? ເອົາອັນນັ້ນປະ ອັນນັ້ນປະ ປະ. ເອີ ອ້າຍກິນເດ້. ເອີຍ ຍໍ ໄປ ໄປປັນເງິນກັນບາດນີ້. ໂອ້ໂທ້ ພີ່ນ້ອງເອີຍ ທຸກຄັ້ງບ່າວບຸນນຳຈະຕ້ອງປັນເງິນໃຫ້ເຂົາເຈົ້າບາດນີ້ ເພາະວ່າ ໄດ້ ແລ້ວອີຄິງ ແລ້ວກໍບ່າວວາດວ່າຊິໜີໄປ ອັນ ໄປຫາມັນນະແວ່ນເດ້. ໄປກະຢ່າເຂົາ ໄປໃສກະຢ່າເຂົາເຖາະ. ເອີ ອັນນ້ອງນີ້ຢູ່ອັນຫ້ວຍຍອງ ພັກຢາອັນ ປາກະປາເກີດ. ເອີ ປາກະປາເກີດເນາະ ວ່າເຊົາບໍ່ຢູ່. ອີຄຸນເກັ່ງກໍ ເນາະ. ໄປ ບາດນີ້ໄປເອົາເງິນກັນເນາະ. ເອີ ເອົາເງິນ. ເກັ່ງຫັ້ນແຫຼະ ເກັ່ງສຸດເລີຍ. ບໍ່ໄດ້ຟັກນຳເຂົາຈັກບາດ. ຜົນງານຢູ່ກັບຕົວເອງລ້ວນໆ. ແລ້ວນ້ອງແລ້ວກໍຢູ່ເຮືອນ ເອົ້າ. ໂອ້ ຢູ່ເຮືອນກໍຢູ່ເຮືອນ ເນາະ ໄປໆມາໆ ໄປຫາເງິນເນາະ. ເອີ ໄປຫາເງິນ ໄດ້ເງິນແລ້ວກໍໄປຊື້ເບຍຊື້ເຫຼົ້າ. ຊື້ແຕ່ເຫຼົ້າແຕ່ເບຍກິນ ກິນຫຼາຍບໍ່ດີກໍ ກິນຫຼາຍເປັນເມົາກໍ. ໂອ້ ອ້າຍ ຈົ່ງເງິນໄວ້ຫຼາຍໆ ໄວ້ແຕ່ງເມຍ. ໂອ້ ບັດອັນມີຜູ້ສາວມາ ເຮົາໄດ້ໄປແຕ່ງເມຍ. ໂອ້ ໄດ້ແຈະເມຍ ແຈະເມຍລະ ອັນ ມີລູກ ແຈະເມຍ. ນ້ອງນີ້ບໍ່ໄດ້ຢາກແຈະເມຍ. ເຂົາຖືກຊື້ເຫຼົ້າ ຖືກເບຍກິນດອກແລ້ວ. ບໍ່ໄດ້ມັກເມຍນະ. ເກີດລູກກໍຍາກ. ມາ ເຮົາໄປໄວ້ຢູ່ເຮືອນສາວລີຫັ້ນ ໄວ້ເຮືອນສາວລີເລີຍ ຄົວກິນຈຸດດຽວກັນເນາະ. ເອີ ຈຸດດຽວແລ້ວກັນເນາະ. ນຸ່ງເຄື່ອງແດ່ເດີ ນຸ່ງເຄື່ອງແດ່ເດີ. ໃສ່ໄປໃສ່ໝົດ ມາປັນເງິນ ນີ້ເດີ ຊີ້ນໝູເດີ. ອ່ະ ຂອບໃຈເດີ. ເອີ ຄົວລະປັນກັນກິນໝົດເດີ. ແບ່ງແມ່ເຖົ້າແພັດເດີ. ແຕ່ລະມື້ຢ່າສະລືມ. ນ້ອງປະໄວ້ຊື່ດອກ. ປະໄວ້ລຸ່ມ ມັນບໍ່ກິນເຂົ້າ. ບໍ່ ປະໄວ້ນີ້ກໍໄດ້ອະນ້ອງ. ໂອ້ ມື້ນີ້ວັນທີ 25 ເອົ້າ ມື້ນີ້ໂອເນາະ 25 ມື້ນີ້ໄດ້ໂອນເງິນໃຫ້ລົດເດ້ນີ້ນະ ໂອນເງິນໃຫ້ລົດໃຫ້ອ້າຍເຟືອງ 3 ລ້ານປາຍ ພີ່ນ້ອງເອີຍ. ເອົ້າ ໄປໃສໝົດລະ ເຄີຍຈອມນີ້? ເຮືອນອ້າຍຄຸນຕິ. ໂອ້ ໄປໃສ? ໄປບ້ານ ໄປບ້ານ. ຊື້ຢາຕິດໜ້າຜາກ. ໂອ້ ຊັ້ນຫາຄົນຄົບກ່ອນນະ ຈຶ່ງປັນເງິນເນາະ. ນ້ອຍເຂົາປັນຍາເຂົາ. ແມ່ນໆ ຕ້ອງເອີ້ນວ່າໝົດຄົບບາດດຽວແລ້ວຈຶ່ງປັນເອົາ. ບໍ່ຄືຄົນລາວ. ໂອ້ຍ ສາລີ ຊິເກີດແລ້ວ ຊິເກີດແລ້ວ ພີ່ນ້ອງເອີຍ. ນີ້ອ້າຍຄຸນ ເຂົາບໍ່ຢູ່ເທື່ອ ໃຫ້ສະດາ ຖ້າເຂົາມາເຂົາເນາະ. ບໍ່ຢູ່ຈັກຄົນເລີຍ ເຂົາພຸ້ນນະ ເຂົາອອກ ເຂົາໄປພຸ້ນ ເຂົາໄປ ເຂົາອອກໄປບ້ານ. ຖ້າເຂົາມາເຂົາເນາະ ເນາະ. ບອກອັນນ້ອງຫັ້ນ ໄອ້ເຟືອງຫັ້ນ. ລາວກໍຈຸອັນເດ ຈຸບັກກິງບາວາດເດ. ບໍ່ຢູ່ພຸ້ນ ເຂົາເຫັນພຸ້ນ. ໄປ ໄປພຸ້ນຕິ ຂ້ອຍ ຊື້ເຫຼົ້າຕິ. ເດີຢ່າ ຄັນເຂົາມາຮອດແລ້ວເອີ້ນໃສ່ອ້າຍນຳເດີ. ໂດຍ. ເພາະດຽວນີ້ໃຫ້ມັນຄືວ່າແຫຼະ ມັນ ບໍ່ຄົບກັນລຳບາກ. ມັນຢ້ານມັນຊິບໍ່ຖືກກັນນະເນາະ. ໃຫ້ມັນຄົບກັນກ່ອນເນາະ. ອໍ ນ້ອງຊິໄປແລ່ນເອົາ ແລ້ວໄປບອກເຂົາ. ລົດອັນ ຂີ່ລົດອັນ ອີມາລຸນ. ມາລຸນຫັກບໍ່ມີເບຣກອ້າຍ. ອູ້ ຕຸກເຈີບັດຊິຢານ. ເນີ. ນີ້ຂອງນ້ອງຫາມີເບຣກ. ອາຕີນເບຣກຂີ້ນີ້. ແນ່ ເງິນຢູ່ນີ້ແຫຼະ. ແລ້ວບັດນັ້ນລະຊິປັນຢູ່ ແຕ່ວ່າເຂົາບໍ່ມາເທື່ອ. ບໍ່ຢາກ ບໍ່ຖ້າໄປກໍໄດ້ແຫຼະແນ່. ເຂົາເອົາໄປຊື້ຂອງກິນຊື່ໆ ມື້ໜຶ່ງເຂົາກໍມາ ນັ່ງນີ້ຮະ. ເຂົາ ໂອ້ ເຂົາມາແລ້ວກໍແລ່ນຂຶ້ນໄປບອກໃຫ້ນຳເດີ. ໂອ້ຍ ເຂົາອັນ ເຂົາບໍ່ຢາກມາແລ້ວ. ຮະ? ນ້ອງອາຈິໄປດຳເບິ່ງ. ຢ້ານເຂົາບໍ່ມາ. ເຊົາແວ່ບໍ່ ຢ້ານເຫຍຕົກນ້ຳບໍ່. ບໍ່ມີເບຣກເອ ເບຣກກໍຕຸ້ຍ ພລັບ ຈຸ ໂອ້ ຕົກນ້ຳ. ເຊົາແວ່ ໂດນເຂົາຈະມາເບິ່ງ. ອໍ ໄປມື້ອື່ນກໍມາແຫຼະ ແລ້ວເອົາເງິນເນາະ. ແລ້ວມື້ອື່ນເນາະ ອັນນີ້ຊັກໂຮມ ຊັກໂທລະສັບດີໆ ແລ້ວກໍເຕັມ ແລ້ວກໍໄປ ຮອດນັ້ນນະ ກໍຊິກົ້ນອັນໂຫຢາເດ້. ໂຫຢາມັນເກີດ ກົກອັນນີ້ບໍ່ເອົາແລ້ວ ມັນຫຼາຍແລ້ວ. ມັນຫຼາຍ ໂຫຢາ ເຮົາເຄືອຈັກແລ້ວ ເຮົາບອກແລ້ວ ເຄືອນີ້ຫຼາຍແລ້ວ ບັດນີ້ເອົາປາກາປາເກີດບັດນີ້ເນາະ. ແມ່ນແລ້ວ ເຮົາກໍບອກ ເຮົາບອກອັນນຳ ອີຄິງແດ່ກັບບ່າວວາດຫັ້ນ ວ່າ ໂອ້ ເອົາອີກຕື່ມ ອີກຕື່ມ ເຂົາບໍ່ຮູ້ຫຍັງ ໄອ້ບ່າວວາດ. ບັດນີ້ບອກວ່າ ໂອ້ ມັນຫຼາຍແລ້ວ ເອົາປາກາປາເກີດບໍ່ມີເທື່ອ. ໄປເອົາມັນເກີດ ຮີເກີດອອກມາລຸງວ່າ ເອົາກໍບໍ່ຮູ້ແລ້ວ. ໄປເອົາບ່ອນເຮົາເຫັນຫັ້ນຫຼາຍ ບ່ອນອື່ນຍາກ ຢູ່ຫັ້ນມັນຫຼາຍ. ຢູ່ ບ່ອນຕາກກໍສຳບາຍເດ້. ເອົາຫຸ່ນກ່ອນ ນັ້ນແຫຼະເດີ ອ້າຍ ຄັນເຂົາມາແລ້ວກໍໂທບອກນ້ອງເດີ ເດີ ສາວລີ ອັນໂທຫາໄອ້ນົກເດີ ຄັນເຂົາເຈົ້າມານະເດີ ຫຼືວ່າໃຫ້ໄອ້ນຸ່ນຂຶ້ນໄປບອກກໍໄດ້ເດີ. ໂດຍ. ຂຶ້ນຖ້າ ອັນນີ້ເງິນໄປໄວ້ກ່ອນເນາະ. ບັດນັ້ນລະຈຶ່ງມາແບ່ງກັນ. ພີ່ນ້ອງເອີຍ ຖືວ່າຄລິບນີ້ບໍ່ທັນຈົບພີ່ນ້ອງເນາະ ກໍຊິບໍ່ທັນສຳເລັດພີ່ນ້ອງເອີຍ ແຕ່ກໍຊິໄດ້ຈົບພັກໄວ້ກັນສ່ຳນີ້ກ່ອນ. ແລ້ວຄລິບຕໍ່ໄປເດີພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.